ໄຟດັບຕອນນີ້ພີ່ນ້ອງເນາະ. ຝັ່ງນີ້ກໍຍັງມ່ວນຈວດໆຢູ່ທາງນີ້. ໃສ່ລີນຕອນນີ້ ເຄື່ອງຈັກຂາດລີນພີ່ນ້ອງ. ເປີດໄປດັບໄປສອງເທື່ອສາມເທື່ອດັບ. ຫຼາຍ 15 ປີ 13 ຫຼື 14 ວ່າຊັ້ນຊະເນາະ. ອັນນີ້ນີ້ຄືເມືອບໍ່ໄດ້ເລີຍບໍ່ ແມ່ນບໍ່? ບໍ່ແລ້ວ ຂຶ້ນມາແລ້ວ ເຂົາ ຂຶ້ນເຮືອນແລ້ວບໍ່ໃຫ້ເມືອເລີຍນີ້ ບໍ່ໃຫ້ເມືອແລ້ວ ພໍ່ແມ່ມາພຸ້ນໄດ໋. ເອົ້າ ໃຫ້ພໍ່ໃຫ້ແມ່ມາ ຄັນມາອີກນີ້ຕ້ອງມາຜູ້ໃຫຍ່ ຜູ້ໃຫຍ່ເອີຍມາ. ເຂົາເອີ້ນວ່າຫຍັງ? ພໍ່ແລະແມ່ ຄົນສຳຄັນ ສຳຄັນນັ້ນແຫຼະ ມາເວົ້າມາວ່າກັນ ມາເວົ້າມາວ່າກັນຕາມຮີດຄອງປະເພນີບ້ານເຮົາ. ມາສູ້ບໍ່ ຫຼືວ່າອັນນີ້ນະ? ກໍຕ້ອງ ແລ້ວແຕ່ທາງພຸ້ນ ຜູ້ໃດຊິດຶງສາຍໄຟບາດນີ້ ສູ້ຜູ້ສາວແລ້ວພີ່ນ້ອງ. ເອົ້າ ບາດນີ້ນອນນີ້ວ່າເຈົ້າເອີຍ ນອນເນາະ. ມື້ຄືນ ເຂົາບໍ່ໃຫ້ລົງ ມື້ຄືນນີ້ກິນເບຍເຫັນຢູ່ ນີ້ກໍກິນນຳກັນ ນຳກັນນັ້ນແຫຼະ ກິນນຳ. ສະບາຍດີພີ່ນ້ອງ ສະບາຍດີ ຢູ່ກັບສາລີອີກຄລິບໜຶ່ງ ຢູ່ກັບຄລິບງານແຕ່ງອີກຄັ້ງໜຶ່ງ. ບາດນີ້ໃນຈຸດນີ້ ສາລີເປີດຄລິບກໍພໍດີຕັ້ງເຄື່ອງສຽງແລ້ວເປັນທີ່ຮຽບຮ້ອຍ ຕໍ່ໄຟແລ້ວເປັນທີ່ຮຽບຮ້ອຍ ມີແຕ່ຂັ້ນຕອນປ່ອຍສັນຍານສຽງ ເຊັກສຽງ ໃນເວລາໜ້າຈະຢູ່ໃນ 4 ໂມງ 3-4 ໂມງນັ້ນລະ. ຕອນນີ້ຕູ້ສູດເກົ່າ ວົງໝູ່ເພື່ອນສາລີອີກຄັ້ງໜຶ່ງ ທອງມິວສິກ ຕັ້ງເຄື່ອງສຽງແລ້ວເປັນທີ່ຮຽບຮ້ອຍ ຊຸດເກົ່າ ໝູ່ບ້ານພະລອງ ເຂດເມືອງພີນ ແຂວງສະຫວັນນະເຂດ. ໃນຈຸດນີ້ມາກັບທີມງານອ້າຍເພິ່ນບາດນີ້. ສະບາຍດີອ້າຍ. ສະບາຍດີ. ໂຄສົກປະຈຳທີມງານທອງມິວສິກ. ແມ່ນ ເພາະວ່າມື້ນີ້ມາຮັບໃຊ້ພີ່ນ້ອງທີ່ບ້ານພະລອງ ເມືອງພີນ ຄັ້ງແລກແມ່ນບໍ່? ແມ່ນ ຄັ້ງແລກ ຫາກະມາຄັ້ງແລກເລີຍ. ໂອ້ ເພິ່ນມາແຕ່ເມືອງນອງນະພີ່ນ້ອງນະ ເພິ່ນກໍຫຼາຍມື້ແລ້ວຢູ່ປະຈຳການກັບວົງນີ້ ເນື່ອງວ່າຊ່ວງນີ້ນີ້ອອກງານຫຼາຍເທື່ອ. ນີ້ລົດທີມງານເຄື່ອງສຽງ ນີ້ແຫຼະລົດເດີນທາງມາແຕ່ບ້ານມາຮອດຈອດເຖິງ. ນີ້ກໍທີມງານ ທີມງານອີກຄົນໜຶ່ງ. ນີ້ຝັ່ງນີ້ກໍເລີ່ມຂາຍເຄື່ອງນີ້ ເຂົາມາຂາຍເຄື່ອງຫຼາຍໆຢ່າງນະ ນີ້ ຂະໜົມເຂົ້າຕົ້ມ. ຕອນນີ້ນີ້ຄົນນີ້ໜ້າຈະມາຕອນຄ່ຳໆພຸ້ນແຫຼະພີ່ນ້ອງເນາະ. ຕອນນີ້ນີ້ຍັງຢູ່ຂັ້ນຕອນເຮັດວຽກຫຼາຍໆຢ່າງນະ. ສາລີກໍຖ່າຍໃຫ້ເຫັນບາງສ່ວນບາງຕອນ ເຂົາຟ້ອນລຳວົງນະ. ບ້ານນີ້ເຂົາມັກຟ້ອນມັກມ່ວນແບບ ມັນຈະມີງານຄືນໜຶ່ງມີສອງງານກໍມີ ໃນໝູ່ບ້ານນີ້ ຫ່າງຈາກເມືອງພີນໜ້າຈະ 20 ກິໂລ ຖ້າໄປອີກເສັ້ນທາງໜຶ່ງ ຖ້າເສັ້ນທາງໜຶ່ງນີ້ ໂອ້ຍ ປະມານ 30 ພີ່ນ້ອງ ຈາກເມືອງພີນໄປຫາເມືອງພີນ ຈາກຈຸດນີ້ ເຜົ່າບຣູອີກຈຸດໜຶ່ງ ບ້ານໃຫຍ່ບ້ານກວ້າງນະພີ່ນ້ອງນະ. ສຳລັບຈຸດນີ້ ບ້ານພະລອງນີ້ ເຈົ້າບ່າວຢູ່ບ້ານດຽວກັນ ເຈົ້າບ່າວກໍຢູ່ບ້ານພະລອງ ເຈົ້າສາວກໍຢູ່ບ້ານພະລອງນີ້ ເປົ່າເຄື່ອງສຽງ. ນີ້ແຫຼະ ທີມງານເກົ່າມານຳມື້ນີ້ ສີ່ຫ້າຫົກຄົນທັງໝົດ. ເຮືອນເຈົ້າສາວນະຫຼັງນີ້ແຫຼະພີ່ນ້ອງ ບ່ອນເຕັນນີ້ລະ ເຂົາ ທາງພຸ້ນກໍກາງເຕັນອີກຊຸດໜຶ່ງ ເຕັນສອງຊຸດ. ຕິດຕັ້ງເຄື່ອງສຽງແລ້ວເປັນທີ່ຮຽບຮ້ອຍພີ່ນ້ອງ ມີແຕ່ຕໍ່ໄຟອັນນີ້ ຕໍ່ໄຟບາດນີ້. ເຈົ້າສາວເຈົ້າບ່າວຢູ່ທີ່ບ້ານພະລອງພີ່ນ້ອງເນາະ ຢ້ຳອີກຄັ້ງໜຶ່ງ ບ້ານດຽວກັນ. ຕັດພາບຂັ້ນຕອນຕໍ່ເນື່ອງບາດນີ້ ເປີດຄລິບອີກຄັ້ງໜຶ່ງພີ່ນ້ອງ ບາດນີ້ໃຫ້ພີ່ນ້ອງໄດ້ຊົມຕະຫຼາດຕະລີທີ່ເພິ່ນມາຂາຍເຄື່ອງຂອງໃນຈຸດນີ້ ໃນຍາມແລງໆນະ ຕອນນີ້ນະ. ຕອນນີ້ນີ້ໜ້າຈະຢູ່ໃນ 5 ໂມງນັ້ນລະ 5 ໂມງແລງໆນະ ເພິ່ນຂາຍເຄື່ອງຂະໜົມນີ້ຫຼາຍຢ່າງຫຼາຍແນວເລີຍ. ປ້າ ຫຼາຍອັນຫຼາຍແນວເລີຍ. ໂຕນີ້ຂາຍດີ ຂາຍດີຂະໜາດແລ້ວໂຕນີ້ ເຂົາມັກຂະໜາດໂຕນີ້. ເຫັນຢູ່ບ້ານນະນີ້ ໂອ້ຍ ເຂົາຍິງກັນປັງໆ ປັງໆ. ບໍ່ໄດ້ຂາຍ. ອັນເທົ່າໃດອັນນີ້ນະ? ອັນ 5,000. 5,000. ຄັກໆໆ ບາດນີ້ ເພິ່ນຢູ່ໃນໝູ່ບ້ານນີ້ແຫຼະພີ່ນ້ອງ ມາຂາຍເຄື່ອງໃນຈຸດນີ້. ອັນນີ້ກໍອີກຮ້ານໜຶ່ງ ອັນນີ້ກໍ ປາ ໝາກມ່ວງ ໝາກອັນນັ້ນ ຂາຍຫຼາຍຢ່າງເລີຍ. ໂອ້ ຄັກໆໆໆ ບາດນີ້ຫຼາຍຢ່າງເລີຍ. ນີ້ຝັ່ງນີ້ກໍອີກຮ້ານໜຶ່ງ. ປາດໂທ້ ຂາຍຂອງກິນຂອງຢູ່ ນ້ຳດື່ມນ້ຳຫວານ ກະທິງແດງ ເອັມຮ້ອຍ ສະຕິງ ໂອອິຊິ ໂອ້ຍ ຫຼາຍຢ່າງ ເປັບຊີ ນ້ຳຫວານ ມີທັງວິຕາມິນ ມີນົມ ມີແລກຕາຊອຍ ໂອ້ຍ ຫຼາຍຢ່າງ. ນີ້ ນີ້ແຫຼະເຄື່ອງຂອງໃນຈຸດນີ້. ນີ້ຝັ່ງນີ້ກໍຄືກັນ. ເອົາ ລອຍໄປ ໄປ ບາດນີ້ໄປ. ເອົາ ນີ້ຝັ່ງນີ້ກໍຄືກັນ ກໍຂາຍໝາກແຕງໂມ ໝາກອັນນັ້ນ ຫຼາຍໆຢ່າງເນາະ. ໝາກແຕງໂມ ມີຈາມ ມີປີ້ງ ທາງນີ້ກໍປີ້ງໄກ່ຢູ່. ຄັນຄົນຂາຍບໍ່ຫຼາຍເນາະ ຊິໄດ້ຂາຍຢູ່ເນາະອ້າຍເນາະ. ໃນຄົນຂາຍຫຼາຍຄົນມັນກໍອັນນັ້ນເນາະ. ຄັນມີຮ້ານບໍ່ຫຼາຍຊິຄັກຢູ່ເນາະ. ຫຼາຍຄົນຂາຍມັນກໍນັ້ນແຫຼະ ເລັກໆນ້ອຍໆ ພໍໄດ້ແບ່ງກັນຂາຍ. ຫຼາຍໆໝູ່ບ້ານນະ ສາລີເຫັນມາຫຼາຍຈຸດນະພີ່ນ້ອງ ຂາຍເຄື່ອງໃນລັກສະນະນີ້. ມາເບິ່ງຝັ່ງນີ້ກ່ອນ. ອັນນີ້ກໍກຳລັງຊິຖອຍລົດຕູ້ຂອງເພິ່ນເຂົ້າມາ ຊິຕິດຕັ້ງບ່ອນຂາຍເຄື່ອງຄືກັນ. ອັນນີ້ທີມງານເຄື່ອງສຽງບາດນີ້. ປາໂທ້ ສາບລາບເລີຍ. ສະບາຍດີ ເຈີກັນ ເຈີກັນມື້ແລງ. ແມ່ນ ມີ FC ສາລີຄອມເມັນເຂົ້າມາວ່າ ອ້າຍພະລັງເປັນຄົນພະລັງບໍ່? ເຂົາວ່າບໍ່ແມ່ນ. ບໍ່ແມ່ນ ລາວເທິງ ລາວເທິງ ຄົນຊົນເຜົ່າບຣູຄືກັນແນ່ລະເນາະ. ແມ່ນ ຊົນເຜົ່າເມືອງກອງເນາະ. ແມ່ນ ພາສານີ້ ເພາະວ່າມັນຈະເປັນແບບແຕ່ເກີດເນາະ. ເປັນແຕ່ເກີດ. ເຈົ້າ ຕັ້ງແຕ່ເປັນແຕ່ເກີດນະເຈົ້າ. ອັນນີ້ນະ ແບບວ່າມັນຈະມີແບບຄືລູກສອດມາເນາະ. ກໍຄືອ້າຍນີ້ ຢູ່ບ້ານອ້າຍນ້ອງນະກໍມີອີກແມ່ນບໍ່? ແມ່ນ ຫັ້ນນະ. ແມ່ນ ເພາະວ່າອ້າຍນ້ອງນີ້ມີຢູ່ ລວມທັງໝົດນີ້ເປັນຫ້າຄົນ. ຫ້າຄົນ. ຫ້າຄົນ ແລ້ວກໍໄດ້ແຕ່ສອງຄົນ. ໂອ້ ແລ້ວຜູ້ອ້າຍອີກຜູ້ໜຶ່ງຄືກັນແບບນີ້ລະ. ຄືກັນບໍ່? ແມ່ນ. ເອົາ ພໍໄດ້ຮູ້ນຳກັນ. ເຈົ້າ. FC ບາງທ່ານເພິ່ນກໍຖາມມາວ່າ ຝຣັ່ງແທ້ບໍ່ ຫຼືວ່າຄົນມາແຕ່ໃສ ເຂົາວ່າ. ບໍ່ແມ່ນ. ກໍຖືວ່າແປກເດ້. ແມ່ນ. ທີມງານນີ້ ອ້າຍນີ້ ຖ້າວ່າມີບາງຊ່ວງບາງງານນີ້ ເພິ່ນກໍມາໄດ້ ແລະ ມາ ຖືວ່າມາເປັນໂຄສົກໃນທີມງານນີ້ ແມ່ນ ຂອງມິວສິກນີ້ໄດ້. ແມ່ນ. ແຕ່ວ່າບາງເດືອນນັ້ນອາດຈະບໍ່ເຫັນເພິ່ນ ເນື່ອງຈາກວ່າທາງພຸ້ນກໍມີງານຄືກັນ ເຂດເມືອງນອງເນາະ. ແມ່ນໆໆ ເພາະວ່າພາລະຫຼາຍຢູ່ເມືອງນອງ ຄັນວ່າ ພາລະຫຼາຍ ເພາະວ່າຄັນເມືອເມືອງນອງແລ້ວກໍຊິບໍ່ໄດ້ມາທາງເມືອງພີນເຮົານີ້ ເນາະ. ມັນກໍຫ່າງກັນຈັກເທົ່າໃດກິໂລ? ໂອ້ຍ ມີຫຼາຍກິໂລ. ບໍ່ແມ່ນ 50 ບໍ່ຈັກນີ້ ແຕ່ເມືອງພີນໄປຫາພຸ້ນເນາະ. ກວ່າ ກວ່າ ກວ່າເນາະ. ແມ່ນ. ໂອ້ ເອົາ ເອົາ ກະຢ່າລືມເດີ ຖ້າວ່າມີງານຫຍັງຕ່າງໆ ບໍ່ວ່າຈະເປັນງານຂຶ້ນເຮືອນໃໝ່ ໃສ່ເຮືອນງາມ ງານວັນກອກວັນເກີດ ກະຢ່າລືມຕິດຕໍ່ເບີເດີ. ກະຢ່າລືມຕິດຕໍ່ເບີໂທລະສັບກະ 0309195884 ຂໍຢ້ຳ 0309195884. ນີ້ ໂທຫາໄດ້ ຄືເບີສ່ວນຕົວຂອງອ້າຍເລີຍ. ແມ່ນ. ໃຫ້ພີ່ນ້ອງໄດ້ເຂົ້າໃຈນຳກັນ ນີ້ຄືໂຄສົກພີ່ນ້ອງນະ. ການເວົ້າຈາກໍຕາມທີ່ສາລີເຄີຍຖ່າຍຫຼາຍໆຄລິບຕໍ່ຫຼາຍຄລິບ ສຳລັບຊ່ວງກາງຄືນ ແລ້ວກໍກາງເວັນ ແລະ ຕອນເຊົ້າ ບາງງານ ກໍຖືວ່າເປັນກັນເອງບ້ານໆ ໂຄສົກແບບຊົນເຜົ່າບຣູເຮົານີ້ແຫຼະ. ເອົາ ພີ່ນ້ອງ ມື້ແລງຊິເກັບພາບໃຫ້ FC ໄດ້ເຫັນອີກໜຶ່ງບັນຍາກາດຕອນກາງຄືນພຸ້ນແຫຼະ. ເອົາ ໂອເຄ ບັດນີ້ໄປນຳຈຸດອື່ນ ໄປນຳຕະຫຼາດຕາລີ ເພິ່ນກຳລັງມາຂາຍເຄື່ອງ. ຝັ່ງນີ້ກໍເພິ່ນມາຂາຍເຄື່ອງນີ້ ຕະຫຼາດຕາລີ ລົດຕູ້ເພິ່ນກຳລັງຖອຍເຂົ້າມາ ສະຖານທີ່ອັນຂາຍເຄື່ອງນະ. ອ້າຍນີ້ເພິ່ນ ກະສາລີກໍເຄີຍເຫັນເພິ່ນມາຫຼາຍໆງານນະ ໂດຍສະເພາະເຂດພະລອງນີ້ ນີ້ ເພິ່ນມູນຕີນລົດເພິ່ນ ສະຖານທີ່ຂາຍເຄື່ອງ. ປ້າ ພີ່ນ້ອງເອີຍ ມື້ນີ້ຈວດຈາດ ເຈົ້າບ່າວຢູ່ທີ່ບ້ານພະລອງຄືກັນ ເຈົ້າສາວກັບພະລອງ ເຈົ້າບ່າວເຈົ້າສາວນະ ສາລີຍັງບໍ່ເຫັນເດ້ ຕອນກາງຄືນພຸ້ນແຫຼະຊິໄດ້ເຫັນເພິ່ນອອກຟ້ອນລອບລຳວົງ. ແລ້ວກໍນອກຈາກນັ້ນກໍຊິຈັດຮອບຕໍ່ໄປ ກໍຄືຈະມອບໃຫ້ທາງ ຈະມອບຈົດໝາຍ ເອົາມອບໃຫ້ທາງອະນຸກຳມະການເຮົາ ຕິດຕໍ່ຄົ້ນຫາໃຫ້ເດີ ບໍ່ວ່າຈະເປັນໃນນຳໃຫ້ເດີວ່າຊັ້ນ. ຮອບນີ້ກໍ ປັນຮອບທຳອິດຂອງທາງທີມງານເຮົາກໍຈະໄດ້ ເອົາໄປເບິ່ງບ່ອນມ່ວນຊື່ນ ໄປເບິ່ງບ່ອນມ່ວນຊື່ນນຳກັນເດີ ທາງເຈົ້າສາວເດີ. ທ່ານຜູ້ຊົມ ຕອນນີ້ໄຟດັບໃນໝູ່ບ້ານ ໄຟດັບ ໄຟດັບຕອນ ໄຟດັບ ນີ້ ໃຊ້ງານບໍ່ໄດ້ແລ້ວໂຕນີ້ ກໍເລີຍຕ້ອງເອົາວິທີນີ້ ເຄື່ອງປັ່ນໄຟແບບບໍ່ແນ່ນອນ ຈຸດນີ້ ຊິໄດ້ບໍ່ເຄື່ອງປັ່ນໄຟ ລະບົບນີ້ເນາະ ລະບົບຍີ່ຫໍ້ຈີນ ບໍ່ຮູ້ວ່າຊິໃຊ້ງານໄດ້ແບບໃດ ແຕ່ວ່າຕ້ອງເອົານ້ຳມັນອາຊັງມາຕື່ມ ມາເຕີມເຕັມໃນຈຸດນີ້. ໃນເວລາຕອນນີ້ໜ້າຈະຢູ່ໃນ 1 ໂມງ 12 ໂມງ 1 ໂມງຕອນນີ້ ຕື່ມນ້ຳມັນ ເອົາເຄື່ອງປັ່ນໄຟມາດຶງກະແສໄຟຟ້າ ເອົາໂຕນີ້ ບໍ່ຮູ້ວ່າຊິໃຊ້ໄດ້ຫຼືບໍ່ ຍີ່ຫໍ້ນີ້ແຫຼະ ປະມານນີ້ແຫຼະ. ລອງຕິດຈັກດູບາດນີ້ ນີ້ ເອົາບາດນີ້ ໃຊ້ງານໄດ້ຫຼືບໍ່ ລຸ້ນນຳກັນພີ່ນ້ອງ ຈຸດບ້ານພະລອງອີກຄັ້ງໜຶ່ງບາດນີ້. ເຄື່ອງປັ່ນໄຟພີ່ນ້ອງ ເອົາເຄື່ອງປັ່ນໄຟມາຕິດຕັ້ງລະບົບໃນເວລາ 1 ໂມງຕອນນີ້. ໄຟດັບທັງໝູ່ບ້ານຕອນນີ້ພີ່ນ້ອງ ໄຟດັບທັງໝູ່ບ້ານເລີຍ ກໍເລີຍເອົາເຄື່ອງປັ່ນໄຟລັກສະນະນັ້ນແຫຼະ ໄດ້ແກ່ກະແສໄຟຟ້າຕອນນີ້ ແຕ່ວ່າຕູ້ນີ້ເປີດຢູ່ ເນື່ອງຈາກວ່າເອົາກະແສໄຟຟ້າ. ຍ້າຍເຄື່ອງປັ່ນໄຟຕອນນີ້. ຍ້າຍເຄື່ອງປັ່ນໄຟ ຍີ່ຫໍ້ຈີນພີ່ນ້ອງ. ຝັ່ງນີ້ກໍຍັງມ່ວນຈວດໆຢູ່ທາງນີ້. ໃສ່ລີນຕອນນີ້ ເຄື່ອງຈັກຂາດລີນພີ່ນ້ອງ ເປີດໄປດັບໄປສອງເທື່ອສາມເທື່ອດັບ ແລ້ວກໍເລີຍເຕີມລີນຕອນນີ້. ທີມງານອ້າຍນ້ອງໝົດສຸຜູ້ສຸຄົນນັ້ນແຫຼະ ໄຟດັບ. ລະບົບເຄື່ອງສຽງພີ່ນ້ອງ ບັດນີ້ເອົາກະແສໄຟຟ້າເຄື່ອງປັ່ນໄຟ ໄຟນີ້ຖືວ່າແຮງຢູ່. ມາເບິ່ງໄຟກ່ອນພີ່ນ້ອງນີ້. ເປີດໄດ້ແລ້ວບັດນີ້. ສະບາຍດີຕອນເຊົ້າພີ່ນ້ອງ ຕັດພາບມາອີກຄັ້ງໜຶ່ງໃນຈຸດນີ້ ໃນເຄື່ອງຈັກ. ເມື່ອຄືນກໍຈະມີການຟ້ອນການຫຼິ້ນໃນຮູບແບບເຄື່ອງປັ່ນໄຟໂຕນີ້ ຈຸດນີ້. ອັນນີ້ຕອນເຊົ້າ 6 ໂມງເຊົ້ານີ້ຍັງແປງເຄື່ອງຈັກຢູ່ ເຄື່ອງຈັກດັບປະມານ 5 ໂມງ 5 ໂມງເຊົ້າ ໜ້າຈະອາການເພບາງຢ່າງນີ້ແຫຼະ ກໍເລີຍຕ້ອງໄດ້ແປງໝູ່ບ້ານ. ໄຟດັບພີ່ນ້ອງ ໄຟດັບ ກໍເລີຍຕ້ອງເອົາເຄື່ອງໂຕນີ້ປັ່ນໄຟ. ຍີ່ຫໍ້ນີ້ບໍ່ຮູ້ຄືກັນວ່າລຸ້ນໃດ ແຕ່ວ່າເຫັນໂຕໜັງສືຈີນຫຼາຍໆຢ່າງ ແຜ່ນດິນໃຫຍ່. ບັນຍາກາດຕອນເຊົ້າພີ່ນ້ອງ ໃນຈຸດນີ້ເຮືອນເຈົ້າພາບຝ່າຍຍິງ ເຮືອນເຈົ້າສາວບ້ານພະລອງພີ່ນ້ອງ. ນີ້ແຫຼະ ອັນນີ້ກໍຢູ່ໃນຂັ້ນຕອນແປງເຄື່ອງຈັກປັ່ນໄຟ ຍັງບໍ່ແລ້ວຢູ່ບັດນີ້. ສາລີກໍຖ່າຍໃຫ້ເຫັນປະມານນີ້ທາງນີ້ກ່ອນບັດນີ້ ເກັບພາບໃຫ້ພີ່ນ້ອງໄດ້ເຫັນຫຼາຍໆຢ່າງໄປນຳ ສຳລັບຕອນເຊົ້າມື້ນີ້. ອັນນີ້ຝັ່ງເຮືອນຄົວ ບັດນີ້ຊຸລະມຸນເລີຍໃນເຮືອນນີ້ ບໍ່ຮູ້ວ່າເຮັດກິນອີ່ຫຍັງນີ້. ຖ້ວຍໝໍ້ເຕັມມາຍະເລີຍນີ້. ແລ້ວກໍຝັ່ງຕູ້ບາດນີ້ ນີ້ເດ້ຝັ່ງຕູ້ ຕູ້ນີ້ເປີດຕັ້ງແຕ່ 2 ໂມງມື້ວານ 2 ໂມງມື້ວານ ຈົນຮອດຕອນນີ້ ມື້ຄືນນີ້ປະມານ 5 ໂມງມອດ ເນື່ອງຈາກວ່າເຄື່ອງຈັກນະມີບັນຫາເພ ກໍຄືດັບໄປພີ່ນ້ອງນະ. ນີ້ ເຂດນີ້ເຂົາຫຼິ້ນເຂົາມ່ວນກັນ ໂອ້ຍ ຊຸລະມຸນເລີຍພີ່ນ້ອງ. ນີ້ແຫຼະ ບັນຍາກາດໃນຕອນເຊົ້າພີ່ນ້ອງ ເກັບພາບໃຫ້ພີ່ໃຫ້ນ້ອງ ໃຫ້ FC ໄດ້ຊົມ ອີກໜຶ່ງບັນຍາກາດງານກິນດອງ ງານແຕ່ງງານໃນຈຸດນີ້. ນີ້ແຫຼະ ພາບໂດຍລວມບັນຍາກາດງານແຕ່ງຂອງຄົນຊົນເຜົ່າບຣູ. ເອົາ ບາດນີ້ສາລີຊິເກັບພາບຕໍ່ເນື່ອງ ແລະ ຫຼາຍໆຈຸດໄປນຳ ເທົ່າທີ່ສາລີຖ່າຍໄດ້ ແລະ ອັບເດດໄດ້ໃນຈຸດນີ້. ພີ່ນ້ອງ ບາດນີ້ສາລີຕັດພາບມາຈຸດນີ້ບາດນີ້ ພາບທີ່ສາລີຖ່າຍທຳຕອນມື້ເຊົ້າກໍຈະເປັນເຄື່ອງປັ່ນໄຟ ແລະ ເປີດເຄື່ອງສຽງໃນຈຸດນັ້ນໆ. ຕອນນີ້ນີ້ຍັງຮ້ອງລຳທຳເພງຢູ່ນະ ຈຸດນັ້ນນະ. ສາລີນີ້ຄໍແຫບແລ້ວ ມື້ຄືນນີ້ກໍຖືວ່າກິນເບຍໄປບໍ່ຫຼາຍດອກພີ່ນ້ອງ ແຕ່ວ່າບໍ່ໄດ້ນອນ ຈັບໄມເປັນໂຄສົກແດ່ ໃຫ້ພີ່ນ້ອງເຂົ້າໃຈນຳກັນ. ຕອນນີ້ຍັງຢູ່ທີ່ບ້ານພໍ່ຫຼອງ. ມື້ນີ້ນີ້ຖືວ່າມີເລື່ອງແປກອີກແບບໜຶ່ງ ພີ່ນ້ອງ ຊິເລົ່າໃຫ້ສູ່ພີ່ສູ່ນ້ອງເຂົ້າໃຈນຳກັນ. ທີມງານເຄື່ອງສຽງ ທີມງານເຄື່ອງສຽງມີສອງແຂງ ຄົນໜຶ່ງນະສອງແຂງ ຜູ້ເຕ້ຍໆ. ທີມງານເຄື່ອງສຽງທີ່ໄປນຳກັນນັ້ນແຫຼະ ຢາກໃຫ້ພີ່ນ້ອງເຂົ້າໃຈນຳກັນ ກໍຄືໄປທັງໝົດນີ້ຫົກຄົນໄດ໋. ໂຄສົກ ມີອ້າຍພໍ່ໃຫຍ່ເພິ່ນເຈົ້າຂອງເຄື່ອງສຽງ ແລ້ວກໍທອງ ທອງມິວສິກນັ້ນແຫຼະເຈົ້າຂອງເຄື່ອງສຽງ ແລ້ວກໍໂຄສົກ ແລ້ວກໍຜູ້ໜຶ່ງນະຊື່ອາແມງ ຜູ້ສູງໆນະ ທີ່ສາລີເຄີຍເລົ່າວ່າ ເຄື່ອງສຽງ ທີມງານເຄື່ອງສຽງ ແລ້ວຜູ້ໜຶ່ງສອງແຂງ. ບັງເອີນໄປມື້ຄືນນະ ຫຼິ້ນຜູ້ສາວຫຼິ້ນຫຍັງ ກໍເລີຍແບບມີເລື່ອງຄັກໆ. ບາດນີ້ໃຫ້ພີ່ນ້ອງເຂົ້າໃຈນຳກັນນີ້ ຊິຕັດພາບມາຈຸດນີ້ ບາດນີ້ໃຫ້ພີ່ນ້ອງເຂົ້າໃຈທາງນີ້. ເຮືອນຫຼັງນີ້ພີ່ນ້ອງ ຫ່າງຈາກງານແຕ່ງ ງານແຕ່ງຢູ່ທາງພຸ້ນ ໜ້າຈະຢູ່ໃນ 200 ແມັດ ຈາກຈຸດນີ້ໄປຫາບ່ອນເຄື່ອງສຽງຕູ້. ມີເລື່ອງແປກໆ ກໍຄືສອງແຂງນະ ໄປເລື່ອງຜູ້ສາວພີ່ນ້ອງ ໄປສູ່ຜູ້ສາວ. ເອົ້າ ຄົນຊົນເຜົ່າເອີ້ນວ່າສູ່ຜູ້ສາວ ຫຼືວ່າຫຼົງຮັກຜູ້ສາວໃນຈຸດງານແຕ່ງນັ້ນ ກໍເລີຍຕ້ອງຕາມໄປຈົນຮອດເຮືອນ. ຕໍ່ໄປນີ້ຊິເປັນຂັ້ນຕອນທີ່ວ່າ ເຂົາເອີ້ນວ່າສູ່ຜູ້ສາວເຮືອນຫຼັງນີ້ ບ້ານພໍ່ຫຼອງນີ້. ເອົ້າ ບາດນີ້ເຮັດແນວໃດພີ່ນ້ອງ ສາລີອະທິບາຍຖືກຫຼືບໍ່ນີ້? ກໍຄືໄລ່ຜູ້ສາວ ແລ້ວກໍສູ່ຜູ້ສາວ ເອົາ ຊິປະມານວ່າໄລ່ຜູ້ສາວຈົນຮອດເຮືອນ ແລ້ວກໍມັກກັນຮັກກັນ ວ່າແນວນັ້ນຊະພີ່ນ້ອງເນາະ. ໃຫ້ພີ່ນ້ອງເຂົ້າໃຈນຳກັນ. ຄລິບນີ້ສາລີອາດຈະອະທິບາຍຍາວຫຼາຍຢ່າງ ຄ່ອນຂ້າງແປກເລື່ອງນີ້. ຖາມເບິ່ງຜູ້ເຖົ້າກ່ອນ ເຮືອນຄອບຄົວນີ້ນີ້ ຕາມທີ່ສາລີຖາມເຖົ້າໆພວກນີ້ ເຖົ້າໆສອງສາມຄົນນີ້ ບໍ່ເຖົ້າ ໃນເຮືອນນະ ລາວມີລູກສາວຈັກຄົນ? ຜູ້ດຽວນີ້ແຫຼະ. ຜູ້ດຽວບໍ່? ມານຳກີຕາ. ອາຍຸປະມານຈັກປີຜູ້ນີ້ນະ? ຫາກະປຶດກະມາໃນຕາ. ຫາກະປຶດກະມາໃນ. ໂອ້ ເປັນປະຊາຊົນເຜົ່າ ຮອດບໍ່ 15 ປີ? ເດີ ທີມງານເຄື່ອງສຽງນີ້ກໍຄືສອງແຂ້ງຊື່ ສອງແຂ້ງເດີ ອາຍະເດີ ອາຍຸປະມານ 18 ປີ 18 ປະມານ 18 ປີ ສອງແຂ້ງນັ້ນເດີ. ຊິເຮັດແນວໃດບາດນີ້ ຮັກກັນແບບນີ້ ຕໍ່ໄປນີ້ຊິແຕ່ງເປັນຮີດເປັນຄອງແລ້ວເນາະ ບາດນີ້ເນາະ. ໂອ້ ເຂົາເອີ້ນວ່າສູ່ຜູ້ສາວບາດນີ້ເນາະ ໄລ່ຜູ້ສາວຮອດເຮືອນແລ້ວຮັກກັນເລີຍ. ປ້າ ພີ່ນ້ອງ ຂັ້ນຕອນຈຸດນີ້ຖືວ່າແປກແລ້ວບາດນີ້ ເຖົ້າເນາະ. ດຽວຫຼານຊິຂຶ້ນໄປເບິ່ງຢູ່ຈຸດນັ້ນ ມັກແລ້ວກໍເອົາບໍ່? ເຄີຍມີບໍ່ແຕ່ກີ້ ອັນລົມຜູ້ສາວໃນງານດອງ ແລ້ວກໍໄປຮອດແບບນີ້ເລີຍ ນຳຮອດເຮືອນເລີຍ ມີບໍ່ເຖົ້າ? ແຕ່ກີ້ເຄີຍເຫັນຢູ່ບໍ່? ເຄີຍເຫັນຢູ່ ເຄີຍເຫັນເນາະ. ປ້າ ຄັນສອງແຂ້ງເອົາເມຍບ້ານນີ້ນີ້ ອ້າວ ຜູ້ໃດຊິດຶງສາຍຟອກສາຍໄຟ ບາດນີ້ຕັ້ງເຄື່ອງສຽງ ວ້າຍ ເຖົ້າເອີຍ ເອົາປະມານນີ້ຊະ ຊິໄປເບິ່ງອັນນັ້ນກ່ອນ. ເບິ່ງສອງແຂ້ງກ່ອນ. ນີ້ແຫຼະ ເຮືອນຫຼັງນີ້ແຫຼະພີ່ນ້ອງ ນີ້ທີມງານອ້າຍໂຄສົກເພິ່ນຂຶ້ນໄປອົບຮົມແລ້ວໃນເທິງເຮືອນ. ສາລີຊິເກັບພາບໃຫ້ພີ່ນ້ອງເຂົາໄດ້ເຫັນນຳກັນ ໄດ້ເຂົ້າໃຈນຳກັນ. ດຽວຊິຂຶ້ນໄປເຮືອນກ່ອນວ່າຜູ້ໃດຊື່ສອງແຂ້ງ. ທີມງານເຄື່ອງສຽງທີ່ເຄີຍອອກງານນຳກັນຫຼາຍໆເທື່ອ ຄລິບຫຼັງກໍເຫັນຕະຫຼອດນະ. ສາລີກໍບໍ່ຄ່ອຍຖ່າຍຊັດເຈນທີ່ກ່ຽວກັບສອງແຂ້ງ ແຕ່ວ່າມາໃນມື້ນີ້ກໍຄືແປກອີກແບບໜຶ່ງ ກໍຄື ໂອ້ຍ ຮັກກັນແລ້ວບາດນີ້. ເອົ້າ ນີ້ເດ້ ປ້າຍເຮືອນບາດນີ້ ບ້ານພະລອງ ໜ່ວຍ 14 ບາດນີ້. ເອົ້າ ອີຫຍັງນີ້ ເຮືອນເລກທີ 198 ນີ້ພີ່ນ້ອງ. ເອົ້າ ບາດນີ້ຊິຂຶ້ນໄປເບິ່ງໃນເຮືອນກ່ອນ. ໂອ້ ຜູ້ໃດນໍຢູ່ບາດນີ້ ນີ້ທີມງານເຄື່ອງສຽງໂຄສົກເພິ່ນລົມໂທລະສັບຢູ່. ເອົ້າ ອະນຸຍາດຂຶ້ນເດີບາດນີ້ເດີ. ໃສນໍບາດນີ້ທີມງານເຄື່ອງສຽງເພິ່ນ ປ້າ ເອີຍໆ ບາດນີ້. ເອົາ ກະເທີນອັນນັ້ນແລ້ວກໍຂຶ້ນໄປເລີຍບາດນີ້. ເອົາ ນີ້ຂຶ້ນມາຮອດເຮືອນຮອດຊານແລ້ວບາດນີ້. ຍັງບໍ່ຮູ້ເດ້ ຜູ້ສາວນີ້ຊື່ແບບໃດ. ນີ້ ອ້າຍໂຄສົກເພິ່ນບາດນີ້ ຫຍັງນໍບາດນີ້ ລົມໂທລະສັບ. ໂອ້ ອົກຫັກແລ້ວນີ້ ອົກຫັກແລ້ວບໍ່? ເອີ ອົກຫັກແລ້ວ. ເອົ້າ ເສື່ອມເສຍໂຄສົກອີກຄົນໜຶ່ງບາດນີ້ ຊິຢູ່ເປັນເຂີຍພະລອງບໍ່ຈັກນີ້ ອີກຄົນໜຶ່ງບາດນີ້. ຜູ້ນີ້ກໍ ຊິວ່າແນວໃດພີ່ນ້ອງ ເຂີຍພະລອງແລ້ວບາດນີ້. ເອົ້າ ນີ້ແຫຼະ ສອງແຂ້ງ ແມ່ນບໍ່? ສອງແຂ້ງເນາະ. ເອົ້າ ເຮັດແນວໃດຕໍ່ໄປບາດນີ້ ຊິໄດ້ດຶງສາຍຟອກສາຍໄຟຢູ່ບໍ່ມື້ໜ້າບາດນີ້? ນີ້ທາງນີ້ ຜູ້ໃດເປັນແມ່ບາດນີ້? ອະນຸຍາດນຳເອື້ອຍ. ຜູ້ນີ້ເປັນແມ່ເນາະ. ອັນລູກສາວຢູ່ໃສ? ລູກສາວຢູ່ໃສນີ້? ເອີ ຊື່ແນວໃດກໍລູກສາວນະ? ນາງຕາ ນາງຕາ. ຜູ້ນັ້ນເນາະ ເສື້ອແດງນັ້ນເນາະ ບັງຢູ່ເນາະ. ໂອ້ ເອົາ ເຫັນໜ້າໜ້ອຍໜຶ່ງພີ່ນ້ອງ. ຈາກຈຸດນີ້ໜ້າຈະຢູ່ໃນ 2 ແມັດ 5 ນີ້ລະ ຈາກທີ່ສາລີຢູ່ໃນຕອນນີ້. ເອີ ນາງຕາ ອາຍຸປະມານຈັກປີນະ? 13 12 ນີ້ຄັນໄດ້ 13 12. ເອົ້າ 13 ປີວ່າຊັ້ນເນາະ. ປ້າ ເອົາ ບາດນີ້ 13 ປີ. ອີຫຼ້າໃຫ້ 15 ປີ ນາງຕາຫຍວງອີຫຼ້ານະ. ອັນ ອີຫຼ້າໃຫ້ 15 ປີ ສ່ຳກັນບໍ່? 15 ປີບໍ່? ປະມານນັ້ນເນາະ. ໂອ້ຍ ຜູ້ນີ້ນ້ອງ ເອີ ອີຫຼ້າໃຫ້ 15 ປີ 13 ຫຼື 14 ວ່າຊັ້ນຊະເນາະ. ເອີ ເອົາ ກະເທີນຂຶ້ນມາແລ້ວກະເລົ່າຫຼາຍໆຢ່າງໄປນຳພີ່ນ້ອງ ສຳລັບໃນວິດີໂອນີ້ ຕໍ່ຈາກບ່ອນຟ້ອນລຳວົງມື້ຄືນ ແລ້ວກະເຄື່ອງປັ່ນໄຟ. ອັບເດດໃນຈຸດນີ້ໃຫ້ພີ່ນ້ອງໄດ້ເຫັນ ກໍຄືທີ່ກ່ຽວກັບງານກິນດອງ. ສາລີເຊື່ອວ່າເມື່ອກ່ອນກໍໜ້າຈະເຄີຍເຫັນ ໜ້າຈະເຄີຍມີລັກສະນະແບບນີ້ເນາະ ເອື້ອຍເນາະ. ອະນຸຍາດນຳເລີຍເດີ ຖາມຫຼາຍໆຢ່າງ. ອັນ ເຄີຍເຫັນບໍ່ ແບບວ່າເຂົາລົມຜູ້ສາວໃນຊ່ວງດອງແບບນີ້ນະ ແລ້ວກໍແບບເຂົານຳຜູ້ສາວຮອດເຮືອນຮອດຊານແບບນີ້ ເຄີຍມີບໍ່ເອື້ອຍ? ມີແຕ່ໜ້າເຂີຍຄືກະນຳ ເນາະ. ໂອ້ ຜູ້ໂທກໍໂທ ບັດນີ້ທີມງານເຄື່ອງສຽງທອງມິວສິກໂທມາ ບໍ່ຟ້າວຮັບ. ບັດນີ້ຍັງຢູ່ໃນຂັ້ນຕອນອົບຮົມກັບເອື້ອຍເພິ່ນກ່ອນ ຊິເລົ່າໃຫ້ FC ໄດ້ເຂົ້າໃຈນຳກັນ ອ້າຍໂຄສົກ. ແມ່ນໆໆໆ ເອີ ບັດນີ້ຫຼາຍໆຢ່າງເລີຍເດີ. ແມ່ນ ອະນຸຍາດຖາມນຳ ກະເທີນໄດ້ຖ່າຍທຳແລ້ວ. ອັນນີ້ໜ້າຈະໂທອັນກູ້ເຄື່ອງສຽງບໍ່ນໍ ນີ້ເນາະ. ແມ່ນ ເອີ ທອງມິວສິກນີ້. ເອົາ ເຈົ້າຮັບລົມ ທອງມິວສິກ ທີມງານເຮົາ ລົມໄປກ່ອນເຈົ້າ. ເອົາ ຊິຖາມເອື້ອຍທາງນີ້ ບໍ່ເອື້ອຍ ອັນນີ້ ເວົ້າລາວເດີ ອະນຸຍາດເວົ້າລາວເດີ ເຜົ່າບຣູ ແຕ່ວ່າອະນຸຍາດເວົ້າລາວໃຫ້ຄົນທີ່ເບິ່ງເຂົ້າໃຈນຳ. ແຕ່ກີ້ນີ້ເຄີຍມີເນາະ. ເຄີຍມີຢູ່ ອັນ ຢ່າງເຊັ່ນແບບມີງານດອງແຫຼະ ກິນດອງແຫຼະ ຕື່ນເຊົ້າມາ ຢ່າງເຊັ່ນຜູ້ບ່າວນີ້ໄລ່ຈົນຮອດເຮືອນເຈົ້າສາວໃນລັກສະນະນີ້ ເຄີຍມີເນາະ. ມີ ເອີ ອັນນີ້ນີ້ ກະປີນີ້ແຫຼະ ແຕ່ເກົ່າກໍບໍ່ເຄີຍມີ ແຕ່ເກົ່າບໍ່ເຄີຍມີເນາະ ບໍ່ເຄີຍມີແຕ່ເກົ່າ. ອັນນີ້ນະ ເຂົາເອີ້ນວ່າແນວນັ້ນນະອ້າຍເນາະ. ຢ່າສູບ ບັງໆ. ອັນນີ້ນະ ເຂົາເອີ້ນວ່າຮັກກັນ ແລ້ວກະຊິເອີ້ນແນວໃດວ່າ ເອີ້ນວ່ານຳ ບໍ່ແມ່ນບໍ່? ເຂົາເອີ້ນ ນຳຜູ້ສາວຈົນຮອດເຮືອນ ບໍ່ແມ່ນຕິ? ບໍ່ ອັນນີ້ ເຂົາເອີ້ນວ່າແນວໃດ? ຄວາມໝາຍທີ່ສຳຄັນກໍຄືເນາະ ແບບວ່າມັກຮັກກັນເລີຍ ກັນແລ້ວວ່າໄປເຮືອນຜູ້ສາວ ແລ້ວກະອາສາເລີຍນະ. ເວົ້າລວມແລ້ວ ຄົນຊົນເຜົ່າເຂົາເອີ້ນວ່າອາສາ. ແມ່ນ. ເພາະວ່າອາສາເລີຍ ແບບວ່າມັກຮັກກັນຫັ້ນນະ. ກໍຄືໃນມື້ດຽວຄືນດຽວ. ແມ່ນ. ເກີດຂຶ້ນລັກສະນະນີ້. ແມ່ນ. ໂອ້ ແນວໃດກໍຄືວ່າແບບວ່າ ເພິ່ນກໍຈະໄດ້ເສີມສ້າງ ຫຼືວ່າເພິ່ນກໍຈະໄດ້ຄູ່ສ້າງສົມລົດສົມຮັກເນາະ ໃຫ້ເປັນຄູ່ຮັກຄູ່ແພງຕາມອັນ ຄູ່ຮັກຄູ່ແພງຕາມ ເຈົ້າ ລະບຽບກົດໝາຍຂອງຄົນຊົນເຜົ່າ. ເຈົ້າ ເຈົ້າ ຕໍ່ໄປ. ເຈົ້າ ເຈົ້າ ຈະດຳເນີນການລັກສະນະນັ້ນ. ເຈົ້າ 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 ເຈົ້າ. ໂອ້ຍ ຊິໄດ້ເລົ່າຫຼາຍໆຢ່າງບັດນີ້ເອີຍ ຊິຫຍຸ້ງຍາກແລ້ວບັດນີ້ FC ສາລີເບິ່ງນີ້. ປົກກະຕິຈະເຫັນແຕ່ເຂົາຟ້ອນລຳວົງໄດ໋ ມາມື້ນີ້ກໍແປກບັດນີ້ ເອົາ ຄລິບນີ້ ແປກ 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 ເພາະວ່າຢູ່ພຸ້ນນະຖ່າຍບໍ່ໄດ້ ເຂົາເປີດຕູ້ຢູ່ ລິຂະສິດ. ແມ່ນ ກໍເລີຍໄດ້ຖາມເອື້ອຍໆນ້ອງໆນີ້ແຫຼະ. ອັນນີ້ນີ້ພີ່ນ້ອງມາຫຼິ້ນນຳກັນເນາະ. ເຈົ້າ. ກໍຕີຄວາມໝາຍກໍຄືມາເບິ່ງເຂີຍນີ້ເນາະ ຕໍ່ໄປເນາະ. ຜູ້ນີ້ເຂີຍພີ່ນ້ອງບັດນີ້ ເອົ້າ ມາເບິ່ງເຂີຍ. ອັນນີ້ເຂົ້າບໍ່ນີ້ ແມ່ນຫຍັງນີ້? ເຂົ້າ ເຂົ້າເນາະ. ໂອ້ ເຂົ້າເປືອກ ເທົ່ານັ້ນແຫຼະ ເຂົ້າແມ່ເຖົ້າ. ອັນນີ້ຄືເຮືອນເລີຍເນາະ. ເຮືອນເລີຍ. ແມ່ເຖົ້າກໍບໍ່ທຸກຍາກ ໄຮ່ນາຕາກ້າກໍບໍ່ມີ. ເມື່ອກີ້ນະ ຕອນຫຼານນ້ອງເດີ ຕອນຊິຂຶ້ນມາຖາມເຖົ້າສອງສາມຄົນນັ້ນນະ ຈະປະສານການກ່ອນ. ເອົາ ອ້າຍກໍຕົກລົງກ່ອນບັດນີ້ ວ່າໃນຄອບຄົວມີຫຍັງເກາະ ລາວຜູ້ດຽວໃນເຮືອນ. ລູກລາວແຕ່ສອງຄົນ ຜູ້ນີ້ ຜູ້ນ້ອຍນີ້ກັບຜູ້ນັ້ນ ຜູ້ນີ້ຜູ້ຊາຍຜູ້ຍິງບັດນີ້ ຜູ້ນ້ອຍນີ້. ຍິງ. ນີ້ເດ້ພີ່ນ້ອງ ແມ່ເດ້ຜູ້ນີ້ເດ້. ແມ່. ເສື້ອຂາວນີ້ ອຸ້ມນ້ອງນ້ອຍໆນີ້ ກະຜູ້ນັ້ນເປັນເອື້ອຍ ກໍຄືສອງຄົນ ອັນນີ້ສາມ ແລະ ສີ່ກັບຜົວລາວເນາະ ພໍ່ໃຫຍ່ລາວເນາະ. ສີ່ກັບຫ້າເຂີຍ. ຫ້າກັບເຂີຍ ຊິເປັນໄປມື້ໜ້ານີ້ເນາະ. ໂອ້ຍ ບັດນີ້ເຂີຍເອີຍ ຊິໄດ້ດຶງສາຍໄຟທີມງານນຳກັນບໍ່ເນາະບັດນີ້. ປ້າ ພີ່ນ້ອງ ອະທິບາຍບໍ່ຖືກຄືກັນບັດນີ້. ເອົ້າ ຊິເລົ່າແບບໃດດີ ຊິຍາວແນວໃດດີບັດນີ້ພີ່ນ້ອງ. ຖ່າຍຈຸດນີ້ແລ້ວ ຊິຖ່າຍທຳຈຸດຟ້ອນລຳວົງຕໍ່ເດ້ ບໍ່ຮູ້ຊິເກັບພາບໄດ້ບາງສ່ວນບາງຕອນເນາະເອີຍເນາະ. ອັນນີ້ນີ້ຖືວ່າໄລ່ໄປຈົນຮອດເຮືອນຮອດຊານ. ໂດຍ. ໂອ້ຍ ບັດນີ້ ເອົາ ແມ່ເນາະນີ້ເນາະ. ໂດຍ. ຜູ້ນີ້ ເອົາ ປ້າໂທ້ ບັດນີ້ຂັ້ນຕອນຍາກຕໍ່ການອະທິບາຍເລີຍພີ່ນ້ອງ. ບັດນີ້ ເອົາ ໃຫ້ພີ່ນ້ອງໄດ້ເຫັນໜ້າສາລີນຳກັນບັດນີ້. ແປກໃນຄລິບບັດນີ້ ຖືວ່າແປກໃນຄລິບ ຄ້າຍກັບຄລິບສຳພາດຢ່າງໃດຢ່າງໜຶ່ງ ທີ່ສາລີເຄີຍຖ່າຍໃນຊ່ວງຫຼັງ. ກະຖ້າເປັນໄປໄດ້ເຈົ້າບ່າວມື້ໜ້າກະນີ້ແຫຼະພີ່ນ້ອງ. ເອົາ ເຫັນນຳກັນສອງແຂ້ງ ທີມງານເຄື່ອງສຽງ ເຫັນຫຼາຍໆຕໍ່ຫຼາຍຄລິບມາແລ້ວ. ບາງສ່ວນກໍຖ່າຍທຳໄປນຳ ບາງສ່ວນກໍບໍ່ໄດ້ຖ່າຍ ບໍ່ໄດ້ນຳສະເໜີ. ສ່ວນຫຼາຍຈະເນັ້ນໃນເຄື່ອງສຽງ ແລະກະປະເພນີງານແຕ່ງງານ. ເອົາ ອັນນີ້ນີ້ຄືເມືອບໍ່ໄດ້ເລີຍບໍ່ ແມ່ນບໍ່? ບໍ່ແລ້ວ ຂຶ້ນມາແລ້ວ ເຂົາ ຂຶ້ນເຮືອນແລ້ວບໍ່ໃຫ້ເມືອເລີຍນີ້. ບໍ່ໃຫ້ເມືອແລ້ວ ພໍ່ແມ່ມາພຸ້ນເດ້. ເອົ້າ ໃຫ້ພໍ່ໃຫ້ແມ່ມາ. ຄັນມາອີກນີ້ຕ້ອງມາຜູ້ໃຫຍ່ ຜູ້ໃຫຍ່ເອີຍມາ. ເຂົາເອີ້ນວ່າຫຍັງ? ພໍ່ແມ່ ພໍ່ແລະແມ່ ຄົນສຳຄັນ ສຳຄັນນັ້ນແຫຼະ ມາເວົ້າມາວ່າກັນ ມາເວົ້າມາວ່າກັນຕາມຮີດຄອງປະເພນີບ້ານເຮົາ. ມາສູ່ບໍ່ ຫຼືວ່າ ອັນນີ້ນະ. ກໍຕ້ອງ ແລ້ວແຕ່ທາງພຸ້ນ ວ່າງ່າຍໆວ່າ ຄັນນີ້ເວົ້າ ໂອ້ຍ ຄັນໄດ້ຂຶ້ນສູ່ແຫຼະ ບໍ່ໃຫ້ເມືອແລ້ວກໍແລ້ວຢູ່ນີ້ ຕ້ອງກັບມາອີກເທື່ອໜຶ່ງອັນນີ້ ກັບມາແລ້ວ. ເອົ້າ ພວກເຮົານີ້ຖືວ່າ ຢູ່ນີ້ແຫຼະ ເດີນທາງມາແຕ່ເຮືອນນີ້ຫົກຄົນນະ ຫົກຄົນ ມີ ເບິ່ງ ມີທອງ ມີພໍ່ໃຫຍ່ເພິ່ນ ແລ້ວກໍສົກ ອາແມງ ສອງແຂ້ງ ແລ້ວກໍຂ້ອຍນີ້ ສາລີ ແລ້ວກໍຄັນຜູ້ນີ້ຢູ່ນີ້ກໍເລີຍກາຍເປັນບໍ່ຄົບ ບັດນີ້ຫ້າຄົນ ເຄຍແລ້ວຜູ້ໜຶ່ງ ຜູ້ໃດຊິດຶງສາຍໄຟບັດນີ້ ສູ່ຜູ້ສາວແລ້ວພີ່ນ້ອງ. ເອົ້າ ບັດນີ້ນອນນີ້ວ່າເຈົ້າເອີຍ ນອນເນາະ. ມື້ຄືນ ເຂົາບໍ່ໃຫ້ລົງ ມື້ຄືນນີ້ກິນເບຍເຫັນຢູ່ ນີ້ກໍກິນນຳກັນ ນຳກັນນັ້ນແຫຼະ ກິນນຳກັນນັ້ນແຫຼະ. ບາດແລ້ວດຶກໆບໍ່ເຫັນບັດນີ້ ດຶກໆບໍ່ເຫັນ ບໍ່ຮູ້ວ່າຊິມາຮອດພີ້ ໄປສູ່ຜູ້ສາວແລ້ວ. ເອົາ ຜູ້ໃດອີກໂທມາບັດນີ້ ເອົາ ຮັບກ່ອນ. ທີມງານເຄື່ອງສຽງອີກບັດນີ້ ແມງ ແມງຜູ້ນີ້ ເອົາ ທີມງານເຄື່ອງສຽງ ຊິກູ້ບໍ່ແນວໃດນີ້? ໂອ້ຍ ຮະ ກູ້ບໍ່? ເອົາ ໂອເຄ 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 ໂອເຄ. ທີມງານເຄື່ອງສຽງໂທມານີ້ພີ່ນ້ອງເນາະ ອະນຸຍາດນຳ ວ່າກູເຄື່ອງສຽງ ໜ້າຈະໄດ້ສົ່ງເຈົ້າສາວແລ້ວອັນນີ້ນະ. ເອົ້າ ບັດນີ້ເລົ່າຫຼາຍຢ່າງເອີຍ ອະນຸຍາດເລົ່າປະມານນີ້ແຫຼະ ຊິລົງໄປກ່ອນເດີບັດນີ້ເດີ. ໂດຍ ໂຕນີ້ກໍສອງແຂ້ງນີ້ແລ້ວແຕ່ເຂົາຊິເຮັດແບບໃດກໍເລື່ອງຜູ້ໃຫຍ່ເພິ່ນ ແນວນັ້ນແຫຼະ ຕາມຮີດຄອງຂັ້ນຕອນແບບໃດ ຮີດຄອງປະເພນີເນາະ. ຕາມເພິ່ນເວົ້າແຫຼະ. ຕໍ່ໄປນີ້ສາລີຊິໄດ້ອັດຄລິບອີກຄັ້ງໜຶ່ງໄດ໋ພີ່ນ້ອງ ບັດນີ້ໜ້າຈະມີງານແຕ່ງເກີດຂຶ້ນບໍ່ນະ ປະມານນັ້ນແຫຼະເນາະ. ບໍ່ເກີນເດືອນ ບໍ່ເກີນປີດອກວ່າຊັ້ນຊະເນາະ. ບໍ່ວ່າດອກ ສູ່ປີນີ້ແຕ່ງ ປີໜ້າປີຮືບໍ່ມີດອກເນາະເອີຍເນາະ. ບໍ່ມີແລ້ວ ຄັນໄດ້ກໍແຕ່ງໂລດແຫຼະ. ເດືອນນີ້ກໍເປັນເດືອນງານແຕ່ງເນາະ ຖືວ່າເດືອນທີ່ເກີດຂຶ້ນງານແຕ່ງເນາະ ບ້ານເຮົາກໍມີຫຼາຍ ຫຼາຍຕໍ່ຫຼາຍງານ. ອ້າວ ບັດນີ້ ອັນນີ້ສອງແຂ້ງນີ້ອາຍຸອານາມຮູ້ແລ້ວບໍ່ນີ້? ສາລີຄິດວ່າໜ້າຈະຢູ່ໃນ 18 19 ນີ້ແຫຼະນີ້ ຈື່ບໍ່ສອງແຂ້ງ ອາຍຸເຈົ້າ? 19 19 ປີນະ ອັນນັ້ນປະມານຢູ່ 13 ຫຼື 14 ຕາມທີ່ເອື້ອຍເພິ່ນ ເຄີຍເອື້ອຍນະ. ໂດຍ ເອົາ ດາກະຫານ ບ້ານດາກະຫານຜູ້ໄທ ດາກະຫານຜູ້ໄທເມືອງພີນເນາະ. ສຳລັບເຄີຍເອື້ອຍເພິ່ນເລົ່າມານີ້ພີ່ນ້ອງເນາະ. ເອົາ ບັດນີ້ລົງກ່ອນເດີເອື້ອຍເດີ ບັດນີ້ເດີ. ໂດຍ ອັນທີມງານເຄື່ອງສຽງໂທໄປພຸ້ນ ອັນນີ້ປະນີ້ກ່ອນ ປະນີ້ກ່ອນ ອັນນີ້ ເອົາເມຍໃນບ້ານເຮົາໄດ້ຢາເລີຍເນາະ. ເຈົ້າເນາະ. ບໍ່ໄດ້ເອົາ ສາວມຸດ ບໍ່ໄດ້ເອົາສາວມຸດ ເອົາທາງອັນນັ້ນ ເອົາທາງນາຫຼວງນາລາງເມືອງເຊໂປນ. ເອົາແລ້ວ ເອົາແລ້ວ ແຕ່ງງານກັນແລ້ວ ປີກາຍນີ້ ຢູ່ໃນເດືອນ 5 ເຂົ້າເດືອນ 6 ແຕ່ງແລ້ວ ລຽບຮ້ອຍແລ້ວ. ເອື້ອຍເພິ່ນຮູ້ຈັກສາລີຢູ່ ສາລີເຄີຍທ່ຽວມາເນາະ ເອື້ອຍເນາະ ແຕ່ກີ້ ເຮົາກໍເຄີຍໄປແລ້ວຫັ້ນ. ເອົາ ບັດນີ້ລົງກ່ອນ ບັດນີ້ເດີ ໂດຍ ຊິລົງກ່ອນພີ່ນ້ອງ. ສາລີອັດຄລິບໃຫ້ພີ່ນ້ອງເຂົ້າໃຈ ເລົ່າຫຼາຍຢ່າງ ໜ້າຈະຈັກນາທີແລ້ວນີ້ 14 ນາທີນະ ສະເພາະຄລິບນີ້. ແລ້ວຊິຕັດພາບບ່ອນເຄື່ອງສຽງບັດນີ້ ບ່ອນຕູ້ຫັ້ນແຫຼະ ເຂົາພອນເຂົາເຮັດຫຍັງແດ່ບັດນີ້. ເຈົ້າບ່າວກໍຢູ່ບ້ານດຽວກັນ ຖ່າຍທຳຍາກພີ່ນ້ອງ ເປີດເພງຕະຫຼອດເລີຍຝັ່ງນັ້ນ. ຕັດພາບມາຈຸດນີ້ພີ່ນ້ອງ ຕັດພາບມາຈຸດງານແຕ່ງ ອັນນີ້ກູເຄື່ອງສຽງ ກູເມືອບ້ານແລ້ວບັດນີ້ ຊິກູເມືອບ້ານ. ບັດນີ້ ນີ້ແຫຼະທີມງານເຄື່ອງສຽງ ນີ້ແຫຼະທີ່ມານຳກັນ ໜຶ່ງ ສອງ ສາມ ສີ່ ຫ້າ ກັບສາລີ ຫົກ ກັບສອງແຂ້ງ ແຕ່ວ່າສອງແຂ້ງຢູ່ໃນຂັ້ນຕອນນັ້ນແຫຼະ ໃນຄລິບນັ້ນແຫຼະ. ເອົາ ບັດນີ້ ອັນນີ້ນີ້ຊິພາພໍ່ໃຫຍ່ເພິ່ນໄປຫາອີກຄັ້ງໜຶ່ງ ຜູ້ໃຫຍ່ທາງນັ້ນນະ ພາພໍ່ໃຫຍ່ເພິ່ນໄປ ຊິໄປລົມວຽກອີກຄັ້ງໜຶ່ງ ບັດນີ້ໄປລົມວຽກສອງແຂ້ງຫັ້ນນະ ຍັງບໍ່ແລ້ວຢູ່ບັດນີ້ ເປັນຂັ້ນຕອນ. ໄປ ບັດນີ້ຊິຖືເພິ່ນ ພໍ່ໃຫຍ່ເພິ່ນໄປບັດນີ້. ເອົ້າ ພີ່ນ້ອງ ບັດນີ້ສາລີຖ່າຍຄ່ອນຂ້າງຫຼາຍໆຢ່າງນະ ສຳລັບຄລິບນີ້ອາດຈະບໍ່ມີຜົນປະໂຫຍດນະ ແຕ່ວ່າຜົນປະໂຫຍດເລິກໆ ເລື່ອງລາວທີ່ໄປທີ່ມາກໍໃຫ້ພີ່ນ້ອງໄດ້ເຫັນປະມານນີ້ລະ. ການຖ່າຍທຳນະ ບາງງານສາລີກໍຖ່າຍອັບເດດຫຼາຍໆຢ່າງ ບາງງານກໍຖ່າຍທຳເທົ່າທີ່ຖ່າຍໄດ້ນະ ພີ່ນ້ອງນະ ຖ່າຍໄດ້ບາງສ່ວນ ໃຫ້ພີ່ນ້ອງເຂົ້າໃຈນຳກັນ. ນີ້ຄືພໍ່ໃຫຍ່ເພິ່ນ ທີມງານ ອັນເຈົ້າຂອງເຄື່ອງສຽງຂອງມິວສິກນັ້ນແຫຼະ ກໍເລີຍເພິ່ນລົມກັນວຽກເມື່ອກີ້ ກໍເລື່ອງທີມງານນັ້ນແຫຼະ. ເຂົາເອີ້ນວ່າຊູເມຍ ຕາມຜູ້ສາວໄປ ກໍໜ້າຈະປະມານນັ້ນພີ່ນ້ອງ. ສາລີກໍອະທິບາຍບໍ່ຖືກຄືກັນນັ້ນແຫຼະພີ່ນ້ອງ. ແຕ່ວ່າຕອນນີ້ນີ້ອອກຈາກໝູ່ບ້ານແລ້ວ ຕອນນີ້ເດ້ ຊິເມືອອັນນີ້ນະ. ໝູ່ເພື່ອນສາລີ ລົດເຄື່ອງສຽງກໍຊິເດີນທາງກ່ອນເລີຍ ຊິເປີດອີກງານໜຶ່ງ ບ້ານລະຕຶບ ເຂດເມືອງພີນອີກຈຸດໜຶ່ງ ໝູ່ບ້ານທີ່ບໍ່ຫ່າງຈາກບ້ານສາລີນະ ສຳລັບບ້ານລະຕຶບນີ້ ໄປຮັບໃຊ້ເຄື່ອງສຽງທາງນັ້ນອີກພີ່ນ້ອງ. ບັດນີ້ຊິເມືອແລ້ວພີ່ນ້ອງ ບັດນີ້. ເອົາ ບັດນີ້ສາລີຕັດພາບມາອີກຄັ້ງໜຶ່ງ ຈຸດນີ້ເຄື່ອງສຽງ ລົດທີມງານເຄື່ອງສຽງຈອດໃນລະຫວ່າງທາງ ລົດເພພີ່ນ້ອງ. ຕອນນີ້ແປງລົດກ່ອນ ສາລີເອົາພໍ່ໃຫຍ່ເພິ່ນຂຶ້ນນີ້ແຫຼະບັດນີ້. ທີມງານບໍ່ຄົບແລ້ວບັດນີ້ ສອງ ທາງໃນ ທາງນີ້ອີກສອງ ປົກກະຕິຫົກຄົນ ຫຼື ຫ້າຄົນແລ້ວບັດນີ້. ເອົາ ແປງລົດກ່ອນ ເຄື່ອງຈັກ ຮອດເຮືອນຢູ່ບໍ່ເຮົານີ້? ກຳລັງ ກຳລັງເນາະ. ແມ່ນ ຍັງຫຼາຍກິໂລ ຍັງຫຼາຍກິໂລແມັດ. ຮອດສີຕະໝວກເມືອງພີນ. ແມ່ນ ເພາະວ່າກາຍເມືອງພີນແລ້ວກະໄປຮອດບ້ານລາເຕີບອີກ. ລາເຕີບຫ່າງຈາກບ້ານສາລີປະມານຢູ່ 3 ກິໂລ. ໄປ ບາດນີ້ຕັດພາບຢູ່ພຸ້ນ. ເອົ້າ ພີ່ນ້ອງ ບາດນີ້ສາລີຕັດພາບມາຈຸດນີ້ ຫຼັງຈາກທີ່ແປງລົດໃນເສັ້ນທາງຈຸດນັ້ນ ເຂດພະລອງ ພີ່ນ້ອງ. ອັນນີ້ຕັດພາບຢູ່ເຮືອນສາລີນະ ເຮືອນສາລີທາງຫຼັງນີ້ຄືເຮືອນບ້ານສາລີແລ້ວ. ອັນນີ້ ນີ້ໂຄສົກເພິ່ນ ອ້າຍເພິ່ນນອນພັກຜ່ອນ. ຕອນນີ້ໜ້າຈະຢູ່ໃນ 1 ໂມງ ກຽມຊິເດີນທາງອີກໜຶ່ງຄລິບ. ບາດນີ້ຊິຖ່າຍທຳອີກໜຶ່ງບັນຍາກາດງານກິນດອງອີກຈຸດໜຶ່ງ ບ້ານລະຕຶບ ເປັນເຂດເມືອງພີນ ເຜົ່າບຣູອີກຈຸດໜຶ່ງ. ສຳລັບບ້ານລະຕຶບນີ້ຫ່າງຈາກບ້ານສາລີໜ້າຈະຢູ່ໃນ 3 ຫຼື 4 ກິໂລ ປະມານນີ້ແຫຼະພີ່ນ້ອງເນາະ. ບໍ່ຫ່າງກັນຫຼາຍ. ບ້ານທີ່ສາລີເຄີຍອັດຄລິບ ເຄີຍຖ່າຍຄລິບຢູ່ ສຳລັບຊ່ວງສອງສາມທິດຫຼັງໆ ກໍມີຄລິບປ່ອຍໃຫ້ທ່ານຜູ້ຊົມໄດ້ເຫັນຢູ່ ສຳລັບບ້ານລະຕຶບ ພີ່ນ້ອງເນາະ. ວົງສາວນ້ອຍແກ້ວໄຊ ອ້າຍລີເພິ່ນ ຈັນລີເພິ່ນ. ນີ້ຄືເລື່ອງລາວທີ່ສາລີຖ່າຍໃນໝູ່ບ້ານພະລອງ ເກັບພາບໄດ້ບາງສ່ວນບາງຕອນ ພີ່ນ້ອງເນາະ. ຄລິບນີ້ກໍຖືວ່າເປັນຄລິບໜຶ່ງທີ່ຄ່ອນຂ້າງແຕກຕ່າງຈາກຄລິບເກົ່າ ແຕ່ວ່າກະຢູ່ໃນຂັ້ນຕອນ ເລື່ອງລາວທີ່ໄປທີ່ມາກະຢູ່ໃນງານແຕ່ງນີ້ລະ. ແຕ່ວ່າສິ່ງທີ່ແປກກະຄືທີມງານເຄື່ອງສຽງເດີນທາງໄປທັງໝົດນີ້ ໄປເປີດຕູ້ໃນບ້ານພະລອງນີ້ກະຄືຫົກຄົນນະ ທັງໝົດພີ່ນ້ອງນະ. ບັດຕອນກັບນີ້ກັບແຕ່ຫ້າຄົນ. ອັນນີ້ຄືສິ່ງທີ່ແປກທີ່ສາລີຢາກໃຫ້ພີ່ນ້ອງໄດ້ເຫັນນຳກັນ. ນັ້ນຄືການຖ່າຍທຳທີ່ສາລີອັບເດດໄດ້ບາງສ່ວນບາງຕອນ. ເຈົ້າສາວນີ້ອາດຈະບໍ່ໄດ້ເຫັນພາບທີ່ຊັດເຈນໃນງານແຕ່ງນັ້ນໆ ແລ້ວກະຝັ່ງເຮືອນເຈົ້າບ່າວສາລີກໍບໍ່ໄດ້ໄປຖ່າຍພີ່ນ້ອງ. ອີກຢ່າງໜຶ່ງກໍໄຟຟ້າດັບ, ອີກຢ່າງໜຶ່ງກໍວຸ້ນແຕ່ກັບເຄື່ອງສຽງ, ອີກຢ່າງໜຶ່ງກໍຈັກອີ່ຫຍັງເລື່ອງທີ່ວ່າອັນນັ້ນແຫຼະ ສອງແຂວງຫັ້ນລະ ຕາມທີ່ເຫັນໃນວິດີໂອ. ອະທິບາຍຫຼາຍກໍຍາວເກີນໄປພີ່ນ້ອງໃນວິດີໂອນີ້. ເອົາປະມານນີ້ກ່ອນພີ່ນ້ອງ. ຫວັງວ່າໂອກາດໜ້ານີ້ຊິໄດ້ໄປເປີດຕູ້ອັນທີມງານເຄື່ອງສຽງຢູ່ພຸ້ນແຫຼະ. ເພິ່ນສູ້ເມຍແລ້ວສອງແຂວງ ທີມງານເຄື່ອງສຽງພີ່ນ້ອງ ໃນພາບເຕັມໃນກາງຄລິບ ຕົ້ນຄລິບຫັ້ນລະ. ຂອບຄຸນຫຼາຍໆ ນີ້ເຈີກັນໃໝ່ຄລິບທີສອງ ຄລິບຕໍ່ໄປບັດນີ້.